ະບາຍດີພີ່ນ້ອງ ສະຫວັດດີທຸກທ່ານຄັບຜົມ. ມາພົບກັບແກ້ວອີກຄືເກົ່າກັບຊ່ອງກິນກັບເຊຟພີ່ນ້ອງ. ມື້ນີ້ມີແນວຢູ່ແນວກິນມາຝາກພີ່ຕອນນ້ອງອີກຄືເກົ່າ ມັນກໍເປັນປົ່ນປາ ປົ່ນປາໜັງກັບຜັກລວກພີ່ນ້ອງ ຜັກລວກ ແລ້ວກໍມີແຈ່ວກະປິເນາະ ແຈ່ວກະປິ. ມື້ນີ້ປ່ຽນຈາກຜັກສົດເປັນຜັກລວກພີ່ນ້ອງ. ສິ່ງທີ່ສຳຄັນຂາດບໍ່ໄດ້ອີກຢ່າງກໍຄືເຂົ້າໜຽວພີ່ນ້ອງ. ພະລັງເຂົ້າໜຽວຄືບ່າວຍໍເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ກະບໍ່ວ່າກັນເນາະ ແນວແຊບຂຶ້ນກັບຜູ້ມັກເນາະ. ກະແກ້ວກິນສົກກະປົກມາແມ່ນ ຫາກວ່າແກ້ວເວົ້າຈາບໍ່ສຸພາບ ກໍຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆ ພີ່ນ້ອງ. ມາ ມາ ພີ່ນ້ອງມາ ກິນເຂົ້ານຳກັນແຊບໆ ພີ່ນ້ອງ. ຜັກລວກພີ່ນ້ອງ. ເອົາ ເອົາຫຍັງກ່ອນ? ເອົາ ຂໍເສີບດ້ວຍແຈ່ວກະປິກ່ອນພີ່ນ້ອງ. ແຊບ. ປົ່ນປາໜັງ. ຜັກລວກມັນກໍມີໝາກມະລະພີ່ນ້ອງ ໝາກມະລະ ໝາກມະລະລວກ ບໍ່ສົດເດ້ພີ່ນີ້. ຄັບ ແບບຂຸຍມື້ນີ້. ໝາກແຂ້ງ ໝາກແຂ້ງລວກ. ຄວາມແຊບ ອາຫານບ້ານເຮົາ ປົ່ນປາ ຜັກລວກ ຜັກສົດ ໂອ້ຍ ເຂົ້າກັນແລ້ວພີ່ນ້ອງເອີຍ. ຝູງບິນຕາມກໍບໍ່ທັນນອນຢູ່. ກຳເຂົ້າໃຫຍ່ໆ ຄຸຍ ເປີມ. ຜັກກູດ. ໃສ່ບ່ວງສົດເອົາຈັກບາດກ່ອນນະ ແນວຊິເຕັມໆ ພີ່ນ້ອງ. ສົດນ້ຳແຈ່ວ. ສູງເປັນຕ່ຳ. ຜັກ ອັນນີ້ເອີ້ນຜັກຫຍັງ ແກ້ວຈື່ຊື່ບໍ່ໄດ້ ອາດຈະເປັນຜັກກູດພີ່ນ້ອງ. ໃສ່ບ່ວງສົດແລ້ວ ສະໃຈ. ລູກນີ້ມະລະເພິ່ນຢາກສຸກແລ້ວ ເມລັດຂອງເພິ່ນແຂງພີ່ນ້ອງ ຕ້ອງແກະອອກກ່ອນ. ຕອນລວກບໍ່ໄດ້ຜ່າ. ຍຳນ້ຳລາຍແຕກເປາະ. ເອົາ ດຽວປິດກິນເອົາ ໝາກແຂ້ງ. ຜູມັນຕຳ ເພິ່ນປົ່ນເປັນຕອນພີ່ນ້ອງ ແກ້ວຢ້ານກ້າງ ຕ້ອງຄ່ອຍໆກິນ ກິນໄວບໍ່ໄດ້ ຢ້ານກ້າງຕິດຄໍ. ເຫັນບໍ່ພີ່ນ້ອງ ກະດູກ. ຜູມັນຕຳ. ອະລ່ອຍ ອະລ່ອຍ. ເບິ່ງ ຂໍ ຢາກກິນໝາກແຂ້ງນີ້ນະພີ່ນ້ອງ ແຂ້ງສົດໆນະ ກອບແຕກເປາະເລີຍ. ຜັກນີ້ ແກ້ວຈື່ບໍ່ໄດ້ວ່າມັນຄືຜັກຫຍັງເນາະ. ເບິ່ງ ແຕ່ແຊບ. ກ້າງເພິ່ນຫຼາຍ ຕ້ອງລະວັງໜ້ອຍເນາະ. ຝູງບິນຕ່ຳ. ແຊບຫຼາຍພີ່ນ້ອງ. ເອົາ ສຳລັບເມນູປົ່ນປາຜັກລວກມື້ນີ້ເນາະ ແຈ່ວກະປິແຊບແຊບພີ່ນ້ອງເນາະ. ແກ້ວກໍຝາກພີ່ຝາກນ້ອງໄວ້ເນາະ ຫາກວ່າແກ້ວກິນສົກກະປົກໄມ້ ຫາກວ່າແກ້ວຈາບໍ່ສຸພາບ ຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆ. ສຳລັບມື້ນີ້ລາພີ່ລານ້ອງໄປກ່ອນ ສະບາຍດີ ສະຫວັດດີຄັບ.